ສະບາຍດີເນາະ ຊື່ແມ່ນແສງຈັນ ປຸ້ຍນະດີເນາະ ເລີ່ມເຮັດວຽກກັບສະມາຄົມຕັ້ງແຕ່ເດືອນ 7 2008. ປັດຈຸບັນນີ້ກໍຄືຮັບຜິດຊອບຢູ່ສອງຕຳແໜ່ງເນາະ ຄືຫົວໜ້າທີມຂອງອາດສະພອນນີ້ ແລ້ວກໍເປັນຜູ້ສະໜັບສະໜູນຕິດຕາມທີມສາມເມືອງເນາະ ມີເມືອງໄຊບົວທອງ, ອາດສະພອນ ແລະກະທ່າວັງທອງນຳ. ສະພອນນີ້ເນາະ ພະນັກງານຂອງເຮົາກໍມີຢູ່ສາມຄົນ ຫົວໜ້າທີມຜູ້ໜຶ່ງ ແລ້ວກະ CDF ສອງຄົນ. ຊື່ແອ ອຳພອນ ທຳມະວົງສາເນາະ ເປັນຜູ້ອຳນວຍຄວາມສະດວກ ຫຼືວ່າສ້າງຄວາມສາມາດໃຫ້ກັບຊຸມຊົນ ຢູ່ປະຈຳຢູ່ພາກສະໜາມ. ສະບາຍດີເນາະ ຂ້າພະເຈົ້າເອງຊື່ເກສອນ ສຸລິຍະເນາະ ເປັນຜູ້ອຳນວຍຄວາມສະດວກ ຫຼືວ່າສ້າງຄວາມສາມາດໃຫ້ແກ່ຊຸມຊົນເນາະ ປະຈຳຢູ່ເມືອງອາດສະພອນເນາະ ແຂວງສະຫວັນນະເຂດ.